ບ່າວຫຼ້າກໍຢູ່ໃນເຮືອນໃນຊານເນາະ ຫຼືວ່າມາຍົກຍໍເສົາເອກ ອັນທາງນ້ອງລິນດາ ກັນຍາເນາະພີ່ນ້ອງ ເປັນມື້ສັນວັນດີພີ່ນ້ອງເອີຍເນາະ ມື້ຍໍເຮືອນກໍວ່າແມ່ນພີ່ນ້ອງ. ກະນີ້ແຫຼະພີ່ນ້ອງ ຜູ້ຄົນກຳລັງມາເນາະ ຊາວບ້ານກຳລັງມາຕຽມຕົວຊິໄດ້ຍົກຍໍເຮືອນລະພີ່ນ້ອງເນາະ. ນີ້ກໍເປັນບັນຍາກາດຍາມເຊົ້າໆເນາະ. ປາໂທ້ ສະບາຍດີເດີ. ສະບາຍດີ. ສະບາຍດີນີ້. ໂອ້ ເຈົ້າພາບແມ່ນນີ້ ຄົນມາຫຍັງຄືມາຫຼາຍແທ້ນີ້ຮະ? ບໍ່ຮູ້. ຫຶ? ຍໍເຮືອນ. ຍໍເຮືອນເຈົ້າບໍ່? ໂອ້ ເປັນຈັ່ງໃດລະ ລິນດາເດ້ສາ? ລິນດາຢູ່ເຮືອນ. ໂອ້ ຊ່ອຍວຽກເນາະພີ່ນ້ອງ ຜູ້ເພິ່ນກຳລັງເຮັດຢູ່ຄົວກິນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ບັດນີ້ ມາແລ້ວ ມາແລ້ວ ບັດນີ້ເນາະ. ນີ້ ເອົາເດີ ເດີ ບັດນີ້ ເຮົາຊິດຶງແລ້ວ ເອົາ ພີ່ນ້ອງ ປາດໂທ້. ນີ້ພີ່ນ້ອງເອີຍ ເຖິງຂັ້ນຕອນຍໍໃສ່ເສົາແລ້ວບັດນີ້ ຍໍໃສ່ຕີນເສົາແລ້ວ. ເອົາດີເດີ. ເອີຍ ນີ້ແຫຼະຂັ້ນຕອນນີ້ແຫຼະພີ່ນ້ອງ ລະວັງເດີ ລະວັງເດີ ພີ່ນ້ອງເອີຍ. ສຽງດັງຄຶບເລີຍພີ່ນ້ອງ ລົງ. ເອົາ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະ ພີ່ນ້ອງເອີຍ ບ່າວຫຼ້າກະຢູ່ໃນເຮືອນໃນຊານເນາະ ຫຼືວ່າມາຍົກຍໍເສົາເອກ ອັນທາງນ້ອງລິນດາ ກັນຍາເນາະ ພີ່ນ້ອງ ເປັນມື້ສັນວັນດີ ພີ່ນ້ອງເອີຍເນາະ ມື້ຍໍເຮືອນກໍວ່າແມ່ນ ພີ່ນ້ອງ. ກະນີ້ແຫຼະພີ່ນ້ອງ ຜູ້ຄົນກຳລັງມາເນາະ ຊາວບ້ານກຳລັງມາຕຽມຕົວຊິໄດ້ຍົກຍໍເຮືອນລະພີ່ນ້ອງເນາະ. ນີ້ກໍເປັນບັນຍາກາດຍາມເຊົ້າໆເນາະ. ປາໂທ້ ສະບາຍດີເດີ. ສະບາຍດີ. ສະບາຍດີນີ້. ໂອ້ ເຈົ້າພາບແມ່ນນີ້ ຄົນມາຫຍັງຄືມາຫຼາຍແທ້ນີ້ຮະ? ບໍ່ຮູ້. ຫຶ? ຍໍເຮືອນ. ຍໍເຮືອນເຈົ້າບໍ່? ໂອ້ ເປັນຈັ່ງໃດລະ ລິນດາເດ້ສາ? ລິນດາຢູ່ເຮືອນ. ໂອ້ ຊ່ອຍວຽກເນາະພີ່ນ້ອງ ຜູ້ເພິ່ນກຳລັງເຮັດຢູ່ຄົວກິນພີ່ນ້ອງເອີຍເນາະ. ອັນ ຕື່ນແຕ່ເດິກໆພຸ້ນບໍ່ມື້ນີ້ຮະ? ເນາະ ຊ່ອຍວຽກເຂົາຄືກັນບໍ່ເຈົ້າກະ? ຫຶ? ບໍ່ໄດ້ຊ່ອຍບໍ່? ຫຶ? ຕັກນ້ຳ ຊ່ອຍຕັກນ້ຳ. ໂດຍ. ແລ້ວກະຫົດຜັກ. ສ່ວນນັ້ນລິນດາກະຊ່ອຍວຽກເພິ່ນເນາະ ເຮັດຂອງກິນແມ່ນບໍ່? ໂອ້ ດີເລີຍເນາະ. ບັດນີ້ຊິໄປໃສຕໍ່ບັດນີ້? ຂຶ້ນເຮືອນ. ຂຶ້ນເຮືອນ ໄປ ຂຶ້ນເນາະພີ່ນ້ອງ. ດຽວຫາຊິມາເບິ່ງກ່ອນພີ່ນ້ອງນີ້ເນາະ. ພຸ້ນ ເພິ່ນຕຽມໄວ້ທາງນີ້ເນາະ. ໂອ້ ທາງອາຈານເນາະ ເພິ່ນກໍຕຽມອັນນ່າ ສູດແລ້ວພີ່ນ້ອງເອີຍ. ສູດໃຫ້ມັນຢູ່ດີມີແຮງເພິ່ນວ່າ ພີ່ນ້ອງເອີຍ. ນີ້ ຊິເລີ່ມສູດແລ້ວບັດນີ້. ຄົນກໍຄືຊິຫຼາຍພີ່ນ້ອງເອີຍ ມາຍໍເຮືອນ ເພາະວ່າເສົາອັນນີ້ມັນເປັນເສົາໄມ້ດິບ ມັນໜັກແດ່ພີ່ນ້ອງເອີຍ. ດຽວເຮົາຊິໄປສອບຖາມຊ່າງເພິ່ນກ່ອນອີກໜ້ອຍໜຶ່ງເນາະ. ໂອ້ ນີ້ພີ່ນ້ອງເອີຍ ອັນນີ້ເຮັດໄມ້ຈ້າຍບໍ່ຊ່າງ? ຊິເອົາໄມ້ແປ້ນຢັດ ໂອ້ ຄັກເດ້ ເອົາ ສະບາຍດີຊ່າງ ສະບາຍດີ ອັນນ່າ ເປັນຈັ່ງໃດຫ້ອງນ້ຳ ຄືບໜ້າຫຼາຍເຕີບແລ້ວບໍ່ ທາງນ້ອງອັນນັ້ນນາເນາະ? ແຕ່ມື້ນີ້ຫັ້ນໃສ່ຂໍ້ຊອງແລ້ວກໍຊິໄປເຮັດໃຫ້ມັນແລ້ວໂຕນັ້ນ. ເຮົາຍໍຕີນແລ້ວໄວ້ເນາະ. ໂດຍ ຈະໄປເຮັດໃຫ້ມັນແລ້ວ. ແມ່ນແຫຼະ ຍັງດຳມື້ສອງມື້ກໍແລ້ວແມ່ນບໍ່? ເພາະວ່າມີຕີມຸງກັບອັນນັ້ນລາດພື້ນ. ໂອ້ ໂອ້ ໄວອີ່ຫຼີຫຼໍ? ເອົາ ສູ້ໆ ອົດເອົາ ຊິໄດ້ເງິນແລ້ວລະເນາະ. ໂດຍ ດຽວທາງບໍ່ຫຼ້າກໍຊິໄດ້ມອບເງິນໃຫ້ເພິ່ນພາຍໃນສອງສາມມື້ເນາະ. ຄັນແມ່ນໄດ້ຍໍອັນນີ້ກໍຂຶ້ນນີ້ກໍໄວສ່ຳຈະຫຼວດແລ້ວໂຕນີ້. ແມ່ນແຫຼະ ສາມຄົນແລ້ວ. ອໍ ພີ່ນ້ອງເອີຍເນາະ. ຜູ້ໜຶ່ງກົບ ສອງຄົນແອ່ນ. ມັນ ເສຍແຕ່ໄຟບໍ່ຢາກແຮງປານໃດເນາະ. ໄຟຢູ່ນີ້ໃດ ບໍ່ຢາກແຮງບໍ່? ໃສ່ກົບບໍ່ໄດ້ສອງໜ່ວຍ. ວ່າໃສ່ກົບໄດ້ສອງໜ່ວຍ ໂອເຄ ໄວຢູ່ເນາະ. ໂດຍ ອໍ ໃສ່ແຕ່ກົບດຽວກໍຍັງຢາກ ມັນຢາກຕັດແຫຼະ. ປົກກະຕິມັນໄດ້ພຸ້ນເນາະ ທຸກໂຕຢູ່ພຸ້ນ ສາຍມາພີ້ສອງສາຍ. ອໍ ກໍໄດ້ສາຍມາຍັງມາ. ບັດໄຟຕົວນັ້ນແຮງໄດ໋ ໄຟເສັ້ນນະ. ເຂົາດຶງແບ່ງໃໝ່ເດ້. ເຂົາໃສ່ໝໍ້ແບ່ງໃໝ່. ໂດຍ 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 ພີ່ນ້ອງ ມັນແລ້ວເນາະ. ໂດຍ ເຮັດແລ້ວ ສູ້ໆ ບໍ່ເປັນຫຍັງດອກ. ອັນດຽວກໍໄດ້. ອົດເອົາ ອົດເອົາ. ພີ່ນ້ອງເອີຍ ເອົາ ດຽວເຮົາຊິໄປເບິ່ງເພິ່ນສູດເຮັດເວທີກ່ອນ ພີ່ນ້ອງເອີຍ. ອັນນີ້ກໍເພິ່ນຕົ້ມແກງເນາະ ອາຫານ. ດຽວຊິຂຶ້ນໄປເບິ່ງກ່ອນນະ ບໍ່ຮູ້ວ່າເພິ່ນເຮັດຫຍັງກິນ ພີ່ນ້ອງເອີຍ ລ້ຽງແຂກ. ອໍ ລາບບໍ່ນີ້ຮະ? ລາບ. ໂອ້ ລາບເປັດລາບໄກ່ ພີ່ນ້ອງເອີຍ. ໂອ້ ຄິດວ່າຜູ້ໃດ ພີ່ນ້ອງເອີຍ ຈົນລືມ. ສະບາຍດີເດີແມ່ຄົວ. ພີ່ນ້ອງເອີຍ ແມ່ຄຳຕາກໍມາ ພີ່ນ້ອງເອີຍ. ຄັກອີ່ຫຼີ. ເອົາ ພີ່ນ້ອງເອີຍເນາະ ເພິ່ນກໍເຮັດຂອງຢູ່ຂອງກິນ ພີ່ນ້ອງເອີຍ ບາດນີ້ ນີ້ ມີທັງກ້ອຍທັງລາບເນາະ. ມີທັງກ້ອຍທັງລາບທັງອົບ. ເປັນຈັ່ງໃດ ມາແຕ່ເດິກພຸ້ນບໍ່? ໂດຍ. ແມ່ຄຳຕາ ມາແຕ່ເຊົ້າ. ຫ້ອງນ້ຳຊິແລ້ວລະບໍ່ ທາງເຮັດ? ໂດຍ ແລ້ວມື້ນີ້ແຫຼະ. ເພິ່ນວ່າແລ້ວມື້ນີ້. ໂດຍ ແລ້ວຄືຊິໄວແທ້ ພີ່ນ້ອງເອີຍ ບາດນີ້ ບໍ່ໄດ້ເຂົ້າໄປອັນ ມື້ໜຶ່ງສອງມື້ຊິແລ້ວແຫຼະ. ເພິ່ນກໍເຮັດໄວເນາະ. ໂດຍ ໄວເຕີບ. ສ້າງແທ້ ເພິ່ນເຮັດໄວເຕີບ ພີ່ນ້ອງເອີຍ. ມາຊ່ອຍເຂົາ ດີ ດີ. ແມ່ນ. ດີ ດີ. ນີ້ແຫຼະພີ່ນ້ອງ ອາຫານການກິນກະ ທາງອັນແມ່ຄົວກະເປັນແມ່ນ້ອງແນນນາ ພີ່ນ້ອງເອີຍ. ເພິ່ນ ນປີນເສົາພີ່ນ້ອງເອີຍ.ອ້າວ ພີ່ນ້ອງເອີຍເນາະ ກະກຽມແລ້ວພີ່ນ້ອງ. ອໍ ຕຽມແລ້ວພີ່ນ້ອງ ບັດນີ້ມາ. ຈະເປັນຫວີເພິ່ນວ່າ. ຄົນກໍຫຼາຍພໍສົມຄວນພີ່ນ້ອງເອີຍ. ອ້າວ ບາດນີ້ພີ່ນ້ອງ. ຄົນຫຼາຍອີ່ຫຼີພີ່ນ້ອງເອີຍ. ທາງນີ້ ທາງນີ້ຊິໄດ້ພັກແລ້ວ ມາລອກຄອກ. ເອົາ ພີ່ນ້ອງເອີຍ ບາດນີ້ ມາແລ້ວ ມາແລ້ວ ບາດນີ້ພີ່ນ້ອງ. ຄັກ ສຸດຍອດເນາະ. ຈ່າຍ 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 ຈ່າຍມາ 18 ເຮີ້ຍ ຈ່າຍ ບໍ່ ໄມ້ແປ້ນມັນບໍ່ຢູ່ ຈ່າຍຍາວໄປຈົນ ຈັບໄດ້ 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 ຈັບໄດ້. ຈ່າຍ ຕອນທີ່ເຄີຍກອບຈ່າຍ. ຈານເດີ ຂອບຈານ. ໂຕນີ້ໃສ່ຈ້າຍຊິຄ້ຳຈັ່ງໃດນີ້ ມັນຄາແປ້ນ. ອໍ ຄາພຸ້ນແລ້ວບໍ່? ໂອ້ ລົງ ລົງອີກ ຈຳບໍ່ໄດ້ ຈຳແສນໜຶ່ງ ໃຫ້ເຂົາເຄິ່ງໜຶ່ງ 50. ຄືວ່ານີ້ ເອົາເດີ ເອົາເດີ ບັດນີ້ ເຮົາຊິດຶງແລ້ວ ເອົາ ພີ່ນ້ອງ ປາດໂທ້ ນີ້ພີ່ນ້ອງເອີຍ. ໂອ້ ຄົນຫຼາຍເດ້ພີ່ນ້ອງເອີຍ ຮອບນີ້. ຄືເພິ່ນມາຊ່ອຍອອກເຫື່ອອອກແຮງພີ່ນ້ອງເອີຍ ຊາວບ້ານເພິ່ນກະ. ຈ່າຍ ຈ່າຍຫຼຸດແລ້ວພີ່ນ້ອງເອີຍ. ໄມ້ແຂງພີ່ນ້ອງເອີຍ ປ່ຽນໄມ້ໃໝ່ກໍໄດ້ ເອົາໄມ້ໃໝ່ມາປ່ຽນ ມັນແຂງ. ປ່ຽນໄມ້ ປ່ຽນໄມ້ເສັ້ນນັ້ນ ເອົາໄມ້ໂຕໃໝ່ ມັນແຂງໂຕນີ້. ຕອກແຕ່ລ່າງພີ້ລະ ຂຶ້ນໄປໃຫ້ລາວ ຕອກແຕ່ລ່າງພີ້. ເອົາໂຕຂາວໆ ເອົາ ພີ່ນ້ອງເອີຍ ເຖິງຂັ້ນຕອນຍໍໃສ່ເສົາແລ້ວບາດນີ້ ຍໍໃສ່ຕີນເສົາແລ້ວ. ເອົາດີເດີ ເອີຍ ນີ້ແຫຼະຂັ້ນຕອນນີ້ແຫຼະພີ່ນ້ອງ ລະວັງເດີ ລະວັງເດີ ພີ່ນ້ອງເອີຍ. ສຽງດັງຄຶບເລີຍພີ່ນ້ອງ ລົງ. ພີ່ນ້ອງເອີຍ ວິທີສອງ. ໜຶ່ງໄປ ເນາະ ເອົາຢູ່ ແຕ່ໃຈເອີຍ ອາຈານຊິເຮັດພິທີ ແຕ່ໃຈແຫຼະ ແຕ່ຊອດເຖົ້າແກ່ ເຖົ້າແກ່ກໍ ຍັງບໍ່ທັນໄດ້ອັນພົມນ້ຳມົນຊ້ຳເນາະ. ແມ່ນ ຊິຍໍກ່ອນລະບາດນີ້. ເອົາ ສະບາຍດີຫົວໜ້າໃຫຍ່ ເພິ່ນຊິພົມນ້ຳມົນກ່ອນ. ອ້າຍຕົວເອງ ເວົ້າໄດ້ມາ ນ້ອງເມຍ ນ້ອງ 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 ເອົານີ້ ຂອງສັນວັນນີ້ເນາະ ວ່າຈັ່ງໃດນີ້ ເພື່ອນເນາະ ໄປ ນີ້ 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 ມັນບໍ່ເຖິງ ອາຈານ ເອົາ ມາດ້ວຍ ມາດ້ວຍ ເອົາ ມື້ສັ້ນວັນດີເດີມື້ນີ້ ມື້ນຳ ມື້ດີ ມື້ດີ ຢູ່ດີມີແຮງເດີ ເຈັບຢ່າໄດ້ ໄຂ້ຢ່າມີເດີ ໄຂ້ຫ່າງຢ່າມີ ໄຂ້ເຈັບໄຂ້ໄຂ້ ໃຈດີ ຊ່ວຍເຫຼືອລູກຫຼານ ລູກພາຫຼານ ໃຫ້ອາຍຸຍືນເດີ ໃຫ້ຂວັນມາ ໃຫ້ຢູ່ດີມີແຮງໄດ້ ດຽວຈະປູ ຈະປູ ຈະປູເລີຍ ຈະປູ ມັນສັ່ນເນາະ ຂໍລ່ຳລວຍເດີ ລາຍມັນຄວມບໍ່ໄດ້ ບໍ່ໄດ້ ບໍ່ດີ ມີເມຍ ເອົາເມຍສອງ ເອົາ ເອົາ ເມຍສອງ ປະຈຳການເດີ ບັດນີ້ ປະຈຳການ ຍອມເດີ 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 ຍອມເດີ. ອໍ ຫຸ້ມໃສ່ລະພີ່ນ້ອງ. ເອົາເລີຍ. ເດີພີ່ນ້ອງ ຊອກຕາມກໍໄດ້. ໂອ້ ເທົ່ານັ້ນເອງບັດນີ້. ອອກແລ້ວບາດນີ້ ຍັງເຫຼືອຫວີສຸດທ້າຍພີ່ນ້ອງ. ຫ່ວງແນ່ເນາະ ຄັນມັນຂາດແລ້ວຕິດບໍ່ໄດ້. 2 ແມັດປາຍ ເຮີ້ຍ ໝາກໄອ້ 3 ແມັດ ຫ້ອງ 3 ແມັດ. ໂອເຄ. ຈັບເສົາແມ່ ຈັບເສົາແມ່ ຈັບເສົາແມ່. ນາງຈະໄປ. ຖືວ່າຄົນຫຼາຍເດ້ພີ່ນ້ອງ. ໄມ້ຈ່າຍລົມ ປຸ້ຍນີ້ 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 ໂອ້ ປະເຍອະ. ພີ່ນ້ອງ ພາກັນມາເຮັດຫຍັງຢູ່ນີ້? ສະບາຍດີ ມາເຮັດອັນນັ້ນ ສະບາຍດີ ສະບາຍດີ ພໍ່ເຖົ້າ ແມ່ເຖົ້າ ແລ້ວແມ່ນາງນິນແດ່ ພໍ່ນາງນິນແດ່ ໂອ້ ນ້າແດ່ ມາ ອ້າຍລາວແດ່ ໂອ້ ຍໍໃຫ້ກິນ ມາຍໍໃຫ້ກິນນະ ໂດຍ ໃຫ້ເບິ່ງໃຫ້ແຍງ ໂອ້ ບໍ່ໃຫ້ເປັນຫຍັງ ບໍ່ໃຫ້ເຈັບຕ້ອງໄດ້ ໄຂ້ບໍ່ຕ້ອງມີ ໂອ້ ເຂົາວ່າ ເຂົາຊິໄດ້ກິນບໍ່ ໝາກິນເບິດກ່ອນລະ ຮະ ຊຸມເພິ່ນຊິໄດ້ກິນ ໝາກິນແລ້ວ ໂອ້ ປັກແລ້ວ ໂອ້ ເຂົາກິນແລ້ວ ເຂົາກິນແລ້ວເນາະ ໂດຍ ຄິດວ່ານະ ໝາກິນກ່ອນແຫຼະ ພຸ້ນ ພີ່ນ້ອງເອີຍ ເປັນຈັ່ງໃດມື້ນີ້? ຕື່ນແຕ່ເດິກພຸ້ນແຫຼະເນາະ ໂດຍ ເມື່ອຍບໍ່? ແຕ່ 3 ໂມງ ເມື່ອຍຢູ່ບໍ່? ບໍ່ເມື່ອຍເນາະ ໂດຍ ເຮັດແຕ່ເຮືອນຕົວເອງເນາະ ໂດຍ ຄົນກໍມາຫຼາຍອີ່ຫຼີເນາະພີ່ນ້ອງ ຕື່ນແຕ່ເດິກໆພຸ້ນນະ ຊ່ວຍວຽກເຂົາ 3 ໂມງ ລ້າງຖ້ວຍລ້າງຈານ ເຮັດຢູ່ເຮັດກິນເນາະ ໂອ້ ດີໆ ສູ້ໄປເດີ ສູ້ໄປລິນດາເດີ ສູ້ເດີ ດີໃຈເດ້ມື້ນີ້ ເປັນມື້ຄ້ຳມື້ຄູນຊ້ຳເນາະ ມື້ຍົກຍໍພີ່ນ້ອງເອີຍ ພຸ້ນ ເສົາເອກເສົາໂທກໍໄດ້ຂຶ້ນໄປເບິດແຫຼະເນາະ ເອົາ ໂອເຄ ໄປເຮັດວຽກຊະລູກ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຫວີທີສາມ ຫວີສຸດທ້າຍ ພີ່ນ້ອງເນາະ ເອົາດີເດີ ດີເດີ ອຶບ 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 ດຶງ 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 ຕັ້ງຫຼັກ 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 ຕັ້ງຫຼັກກ່ອນ. ບໍ່ໄດ້ ບໍ່ໄດ້ ໄດ້ສາມ. ເອົາ ພີ່ນ້ອງເອີຍ ບາດນີ້ ຂ້າງໜ້າໃສ່ເລີຍ. ເອົາມືແຍ່ເດີ. ໂອ້ ພີ່ນ້ອງ. ຮຽບຮ້ອຍ ພີ່ນ້ອງເອີຍເນາະ ຫວີທີສາມເສັດຮຽບຮ້ອຍ ບາດນີ້ ພີ່ນ້ອງເອີຍເນາະ ບາດນີ້ ທາງອັນແຂກຄົນທີ່ມາຊ່ອຍວຽກຊ່ອຍງານກໍຊິພາກັນກິນເຂົ້າກິນນ້ຳກ່ອນ ພີ່ນ້ອງ ເພິ່ນຊິຈັດກຽມຫາອາຫານການກິນເນາະ ພີ່ນ້ອງ ຍໍແຂກເນາະ ພີ່ນ້ອງ. ເຂົ້າໃຈ ເຂົ້າໃຈ. ພີ່ນ້ອງເອີຍ ຕຽມແລ້ວບາດນີ້ ເອົາ ພີ່ນ້ອງເອີຍ ກະຊິກຽມອາຫານການກິນໃຫ້ທາງອັນແຂກທີ່ມາຊ່ວຍວຽກຊ່ວຍງານ ພີ່ນ້ອງເນາະ. ເຕັມ ເຕັມ ຍໍພາເຂົ້າແລ້ວ ພີ່ນ້ອງເອີຍ ບາດນີ້ ອໍໂທ້ ອາຫານການກິນມື້ນີ້ຄົບລົດເລີຍ ພີ່ນ້ອງເອີຍ. ເອົາ ລະວັງເດີ ທາງແມ່ນ້ອງນັນນາກໍມາຊ່ອຍ ພີ່ນ້ອງເອີຍ. ພີ່ນ້ອງເອີຍ. ກໍຊິເຮັດແບບນີ້ເນາະ ພີ່ນ້ອງເນາະ ພາເຂົ້າພາປາໃຫ້ແຂກຄົນກິນ. ມາ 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 ເຊີນ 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 ຢູ່ນີ້ ໃຫ້ເມືອ. ເຊີນ ເຊີນແຂກຄົນທັງຫຼາຍ. ນ້ຳມີແຮງຕະຫຼອດເລີຍ ແລະເພີ່ມຕະຫຼອດ ແລະຢາມີແຮງຕະຫຼອດ. ໄກ່ມີແຮງນະ ຈອກໜຽວ ຈອກຈົກ ໄກ່ລະບໍ່ໄດ້. ກໍຖືວ່າຄົນຫຼາຍພໍສົມຄວນພີ່ນ້ອງເອີຍ ຄົນທີ່ມາຊ່ອຍວຽກຊ່ອຍງານນັ້ນ ໃນການຍໍເຮືອນກໍຫຼາຍຂະໜາດພີ່ນ້ອງເອີຍ ພີ່ນ້ອງເອີຍ ເກືອບ 30 ຄົນພີ່ນ້ອງເອີຍເນາະ. ຖືວ່າຫຼາຍພໍສົມຄວນ. ບັດນີ້ຊິໃຫ້ແຂກຄົນກິນເຂົ້າກ່ອນພີ່ນ້ອງເອີຍ ດຽວເວລາກໍຊິໄດ້ຈົບຄລິບກ່ອນເນາະ ເລີຍຂໍຕົວລ່ຳລາກ່ອນພີ່ນ້ອງເອີຍ ຊິເບິ່ງຊ່ວຍກິນເຂົ້າ ແລ້ວກໍຊິຂໍຕົວລ່ຳລາໄປກ່ອນເນາະ. ກ່ອນອື່ນເບິດກໍຕ້ອງຂອບຄຸນຂອບຄຸນເນາະ ອາຫານການກິນໃນມື້ນີ້ກໍເປັນຂອງທາງອ້າຍສາລິກາຈາກທາງສະວິດເຊີແລນພີ່ນ້ອງເອີຍເນາະ ເພິ່ນກະສົມທົບເງິນມາຊ່ວຍເຫຼືອອາຫານການກິນໃນມື້ນີ້ເນາະ. ເອົາ ພີ່ນ້ອງເອີຍ ກໍຄືວ່າຊິໃຫ້ແຂກເພິ່ນກິນເຂົ້າກິນນ້ຳເນາະ ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຄລິບນີ້ກໍຊິໄດ້ຈົບກ່ອນເນາະ ແຕ່ພຽງເທົ່ານີ້ນະພີ່ນ້ອງເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ ເຮົາກໍຍັງຊິຢູ່ໃນເຮືອນໃນຊານຂອງນ້ອງລິນດາກັນຍາຄືເກົ່າພີ່ນ້ອງເອີຍ. ຄລິບນີ້ກໍຂໍເອີ່ຍຄຳວ່າສະບາຍດີເດີພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ພີ່ນ້ອງ ບາຍບາຍ.